ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ລົງໂຄສະນາຫາສຽງຢູ່ບ້ານກວາງຊີ ແລະ ບ້ານໂພນທອງ ກຸ່ມ 1 ແກ້ງກຽມ ເມືອງບາຈຽງຈະເລີນສຸກ. ໃນຕອນເຊົ້າຂອງວັນທີ 7 ກຸມພາ 2026 ນີ້, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 1 ຈຳນວນ 10 ທ່ານ, ຍິງສອງທ່ານ ໄດ້ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ບ້ານກວາງຊີ ແລະ ບ້ານໂພນທອງ ທີ່ຂຶ້ນກັບກຸ່ມ 1 ແກ້ງກຽມ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ເຊິ່ງນຳໂດຍທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງຈຳປາສັກ ເປັນຜູ້ສະໝັກເລືອກຕັ້ງນຳເບີ 4 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ພ້ອມຜູ້ຮັບສະໝັກສະມາຊິກສະພາແຫ່ງຊາດ. ໂດຍການຕ້ອນຮັບຂອງທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບາຈຽງຈະເລີນສຸກ, ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງນຳເບີ 1 ປະຈຳເຂດເລືອກຕັ້ງເມືອງບາຈຽງຈະເລີນສຸກ ພ້ອມສະມາຊິກສະພາປະຊາຊົນແຂວງທັງຫົກທ່ານ, ມີບັນດາຂະແໜງການ, ຫ້ອງການອ້ອມຂ້າງເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ມີເລຂາພັກບ້ານ, ນາຍບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ບ້ານກວາງຊີ ແລະ ບ້ານໂພນທອງ ເມືອງບາຈຽງຈະເລີນສຸກ ເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ຈຸດປະສົງໃນການລົງເຄື່ອນໄຫວຂອງຄະນະສະມາຊິກສະພາແຫ່ງຊາດໃນຄັ້ງນີ້ ກໍເພື່ອສະເໜີໂຕຕໍ່ຜູ້ມີສິດເລືອກຕັ້ງ, ເຊິ່ງໃນນີ້ກ່ອນອື່ນບັນດາທ່ານທີ່ເຂົ້າຮ່ວມໄດ້ຮັບຟັງປະຫວັດການເຄື່ອນໄຫວໂດຍຫຍໍ້ຂອງຜູ້ສະໝັກສະມາຊິກສະພາແຫ່ງຊາດ ນັບແຕ່ນຳເບີ 1 ຫານຳເບີ 20. ຈາກນັ້ນ ຜູ້ສະໝັກຮັບເລືອກຕັ້ງຄະນະທີ 1 ຈຳນວນ 10 ທ່ານ ໄດ້ຜັດປ່ຽນກັນສະເໜີຊື່ ແລະ ປະຫວັດການເຄື່ອນໄຫວຂອງຕົນເອງ, ພ້ອມທັງສະເໜີຈຸດປະສົງໃນການລົງເຄື່ອນໄຫວ. ເຊິ່ງກ່ອນອື່ນ, ແຕ່ລະທ່ານໄດ້ສະແດງຄວາມປີຕິຊົມຊື່ນທີ່ເຫັນອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໄດ້ມີຄວາມເອົາໃຈໃສ່ພ້ອມກັນມາຕ້ອນຮັບຄະນະຜູ້ສະໝັກເລືອກຕັ້ງໃນຄັ້ງນີ້. ຈາກນັ້ນ, ທ່ານຍັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນບ້ານຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງໃນຄັ້ງນີ້ດ້ວຍຄວາມເອົາໃຈໃສ່, ມີການຕັດສິນໃຈຢ່າງຈິງໃຈເລືອກເອົາຜູ້ສະໝັກທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງໄກ ເພື່ອມາເປັນຕົວແທນໃຫ້ແກ່ຕົນເອງເຂົ້າໄປຢູ່ໃນສະພາ. ພ້ອມນີ້ຕ້ອງເອົາໃຈໃສ່ປະຕິບັດໃຫ້ມີຄວາມຮັບປະກັນໃຫ້ໄດ້400% ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ100%, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ100%, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ100%, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ100%.